ລູກພັນກໍຍິ້ມເປີຍໆແຫຼະ. ຍິ້ມເປີຍແລ້ວ. ຢາກເວົ້າແນວໃດເວົ້າພັນນະ. ໂອ້ຍ ຈັບດີໆເດີຈ້າ. ເຫັນແລ້ວບໍ່? ບາຍບາຍ ບາຍບາຍ. ປະຕຸ້ຍເມືອແລ້ວລະ ປະຕຸ້ຍ. ສະບາຍດີ ແລ້ວກະສະຫວັດດີ FC ທຸກທ່ານທີ່ກຳລັງຕິດຕາມຮັບຊົມແມ່ນ້ອງກິບເນາະ. ແມ່ນ້ອງກິບກະທັກທາຍສະບາຍດີຕອນເຊົ້າໆ ພີ່ນ້ອງເອີຍເນາະ ປະມານ 7 ໂມງປາຍ ກະຍັງບໍ່ທັນໄດ້ໄປຫາແນວກິນດອກ. ແມ່ນ້ອງກິບກະຊິໄປເຮືອນເບະ ມື້ນີ້ກະເປັນມື້ຜູກແຂນເນາະ ຫຼືວ່າມັດແຂນ FC ຫຼືວ່າອັນຜູ້ສາວລຸງພັນຫັ້ນລະ ພີ່ນ້ອງເອີຍ. ລາວຊິໄດ້ເດີນທາງເມືອອັນປະເທດສະວິດເນາະ ສະວິດເຊີແລນ ແຕ່ວ່າບໍ່ໄດ້ເມືອມື້ນີ້ດອກ. ລາວຊິເມືອບ້ານເກີດລາວກ່ອນຊີ້ນະ ຢູ່ສະຫວັນນະເຂດນີ້ແຫຼະ. ແລ້ວກະໄປໃສຕໍ່ ແມ່ນ້ອງກິບກໍບໍ່ຮູ້ນຳເພິ່ນດອກເນາະ. ໄປກະລຸງແມ່ນ້ອງກິບກໍໄປນຳລາວ ແຕ່ວ່າລຸງແມ່ນ້ອງກິບນະບໍ່ໄດ້ໄປປະເທດສະວິດດອກ ພີ່ນ້ອງເອີຍ. ລຸງແມ່ນ້ອງກິບນະຈະໄປສົ່ງອັນປາຕຸ້ຍ ເອີ້ນປ້າຊະໃຫ້ມັນແລ້ວມັນທົ່ວ ພີ່ນ້ອງເອີຍ. ຈະໄປສົ່ງປາຕຸ້ຍຢູ່ສະຫວັນພຸ້ນແຫຼະ ແລ້ວກໍຂ້າມໄປທາງຝັ່ງໄທ ໄປຂຶ້ນຍົນຢູ່ກຸງເທບພຸ້ນແຫຼະເນາະ ໄປປະເທດສະວິດເຊີແລນກໍໄດ້ ກໍປະມານນັ້ນແຫຼະ ພີ່ນ້ອງເອີຍ. ແມ່ນ້ອງກິບກໍໜຶ້ງເຂົ້າໜຶ້ງນ້ຳແລ້ວ ແລ້ວກໍຊິໄປຜູກແຂນເນາະ ໄປຜູກແຂນ ແລ້ວກໍໄປເບິ່ງນຳກັນວ່າເຂົາເຈົ້າເຮັດແນວໃດ ພີ່ນ້ອງເອີຍເນາະ. ໄປສວຍໄດ໋ ແມ່ນ້ອງກິບກໍໄດ້ແນວກິນແນວຢາກ ກໍຈັກວ່າປ້າເຮັດແລ້ວກໍບໍ່ຈັກເນາະ. ໂອເຄ ແຕ່ວ່າກ່ອນໄປ ແມ່ນ້ອງກິບກະຂໍຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈເດີ ພີ່ນ້ອງເດີ. ຄລິບນີ້ກໍເປັນ FC ຂໍມາຫຼາຍ ຢາກໃຫ້ໄປຖ່າຍລຸງເນາະ ຢາກໃຫ້ໄປຖ່າຍລຸງແມ່ນ້ອງກິບກັບອັນຜູ້ສາວເພິ່ນຫັ້ນນະ. ແຕ່ບາງຄັ້ງແມ່ນ້ອງກິບກໍເກງໃຈເພິ່ນຫັ້ນນະ. ສ່ວນຫຼາຍນະ ລຸງແມ່ນ້ອງກິບກັບອັນ FC ຫຼືວ່າປາຕຸ້ຍນະ ແລ້ວເຂົາເຈົ້າຈະໄປສອງຕໍ່ສອງນະ ແມ່ນ້ອງກິບກໍບໍ່ກ້າໄປອັນເຂົາເຈົ້າຕົວເນາະ. ໂອເຄ ກະຢ່າ ແນວໃດກະຢ່າ ມື້ນີ້ກໍຊິເປັນຄລິບສຸດທ້າຍເນາະ ທີ່ວ່າເຫັນປາຕຸ້ຍ. ໂອເຄ ປະ ດຽວແມ່ນ້ອງກິບເອົາຕິບເຂົ້າຢູ່ໃນເຮືອນ ແລ້ວກະໄປເບິ່ງນຳກັນ ພີ່ນ້ອງເອີຍ. ປະ ນີ້ບັນຍາກາດໃນສວນ ພີ່ນ້ອງເອີຍ. ສີຕາຍ ຢ່າໄປນຳບໍ່ນີ້ ສູໄປນຳແມ່ເດີ ຢູ່ເຮືອນເດີ ບໍ່ໄປກະຢ່າ ໄປປ່າຈັ່ງໄປ. ສີຕາຮູ້ຄວາມຄືຫຍັງ ເບິ່ງນະສູ ອັນນີ້ ໄປ ຜູ້ ໄປຫາຂວັດອັນຈິປົງຈິໂປມພຸ້ນ ສຸມາຊິອອກ. ໂອ້ ສວນດອກໄມ້ ບັນຍາກາດຍາມເຊົ້າ ຜັກກໍເກັບແລ້ວລຽບຮ້ອຍ ພີ່ນ້ອງເອີຍ. ຜັກເກັບແລ້ວແຕ່ມື້ວານ. ສີຕາຍ ຢ່າສູ່ຢອກແມ່. ປະ ດຽວໄປເຮືອນເບະກ່ອນບັດນີ້. ປະ ຕິດຕາມຮັບຊົມໄປນຳກັນ ພີ່ນ້ອງເອີຍ ໄປເບິ່ງນຳກັນ. ມື້ຄືນນີ້ກະໄປຊ່ອຍເຂົາເຈົ້າຂົ້ວໝູຂົ້ວຫຍັງຫັ້ນນະ. ມື້ນີ້ກະຈະໄດ້ມັດແຂນ ມັດແຂນແລ້ວກະປາຕຸ້ຍ ລາວກະຈະໄດ້ເມືອເລີຍ ຫຼືວ່າ FC ນະ. ແມ່ນ້ອງກິບກໍຈັກຊິເອີ້ນແນວໃດດີຊະເນາະ ເອີ້ນປ້າຊະເລີຍ ມັນແລ້ວຊະດອກ. ປະ ດຽວເອົາຕິບເຂົ້າກ່ອນ. ປະ ຟາດຕິບເຂົ້າບັກໃຫຍ່ໆໂລດໄປ. ກະຕິບເຂົ້ານີ້ນະ ພີ່ນ້ອງເອີຍ ສ່ວນຫຼາຍນະ ຢູ່ພີ້ນະ ເວລາອັນເຂົາເຈົ້າມາຫາໄປຜູກແຂນແນວນັ້ນແນວນີ້ນະ ສ່ວນຫຼາຍຢູ່ພີ້ຈະພາຍເຂົ້າຕິບໜຶ່ງ ແລ້ວກະດອກໄມ້ຄູ່ໜຶ່ງ ແລ້ວກະເງິນ ແລ້ວແຕ່ເນາະ ແລ້ວແຕ່ຜູ້ໃດມີ ແລ້ວແຕ່ຜູ້ໃດຢາກຄ້ຳຄູນວ່າຊັ້ນຊະເນາະ. ແຕ່ລະໝູ່ບ້ານຈະບໍ່ຄືກັນໃດເນາະ. ພາຍໃນເຮືອນຈະໜຶ້ງເຂົ້າບໍ່ຫຼາຍ ແບບເຮັດງານຜູກແຂນແບບນີ້ນະ ບໍ່ຄືຢູ່ບ້ານເກີດແມ່ນ້ອງກິບຈະໜຶ້ງເຂົ້າຫຼາຍ ແຕ່ວ່າຢູ່ພີ້ໜຶ້ງເຂົ້າໜ້ອຍ. ສ່ວນຫຼາຍເຂົາເຈົ້າເອົາມາເອງ ເອົາມາຄ້ຳຄູນວ່າຊັ້ນເຖາະໄປເນາະ. ປະ ມັນຊິສວຍ ພີ່ນ້ອງເອີຍ ງານດອງມື້ນີ້ກໍໄດ້. ປະ ໄລຍະທາງແຕ່ເຮືອນແມ່ນ້ອງກິບໄປເຮືອນເບະກໍບໍ່ໄດ້ໄກດອກ ພີ່ນ້ອງເອີຍ. ອັດປະຕູກ່ອນ. ອັນນີ້ກໍຊິເປັນຮ້ານຄ້າເຂົາເຈົ້າ. ອີກບໍ່ດົນແມ່ນ້ອງກິບກໍເຂົ້າບໍ່ໄດ້ເດ້ທາງນີ້ໃດ ເຂົ້າທາງສາຍລຳພຸ້ນແຫຼະ. ຍ່າງໄປກ່ອນ. ແບ້ກໍຫຼາຍເດ້ຍາມມື້ເຊົ້າ. ແບ້ ແບ້. ຍ່າງໄປພີ່ນ້ອງເອີຍ ເພື່ອຊິຮອດ ກໍບໍ່ໄດ້ໄກດອກ ສຽງຕູ້ພຸ້ນນະ. ຕອນນີ້ກໍມາຮອດເຮືອນເມເດ້ ປູກປາຂຶ້ນນະ. ໄປລະ ດຽວຂຶ້ນເທິງເຮືອນກ່ອນ ໄປເບິ່ງວ່າມີຫຍັງແດ່. ນີ້ ບັນຍາກາດທາງເທິງ ແມ່ນ້ອງແຕນຊອຍຊີ້ນ ມືດອີ່ຫຼີ ຝົນຊິຕົກ ດອກໄຟກໍຍັງຮຸ່ງຢູ່ພຸ້ນນະ. ເພິ່ນຊອຍຊີ້ນນະ ຊິເມືອປ່າແລ້ວບາດນີ້. ຄືເຮັດຕອນໃຫຍ່ແທ້ບັດນີ້? ຮະ ໃສ່ເຂົ້າປຽກບໍ່? ດຽວແມ່ນ້ອງກິບເປົ່າໄຟກ່ອນ ຈັກເຂົາເຈົ້າຊິຕົ້ມອີ່ຫຍັງອັນນີ້ ຫອມເດ້. ລະລັບແມ່ເວນລຸ້ນລັກມາ. ອັນນີ້ນ້ຳເຮັດເຂົ້າປຽກບໍ່ນີ້? ຈັກຖົງນີ້? ໃຜບໍ່ໄດ້ອາບນ້ຳ? ອາບແລ້ວ ອາບຮັບໂຊກຮັບລາບຕົວເນາະ. ເອົາ ອາບນ້ຳມົນ ບໍ່ແມ່ນນະ ອາບນ້ຳຕົວຊື່ ເນາະ ອາບ ອາບ. ຊອຍຊີ້ນໃສ່ອັນນັ້ນເຂົ້າປຽກ. ໂອ້ຍ ອີ່ຫຼີບໍ່? ເດືອນໃດມາອີກບັດນີ້? ເດືອນ 8. ມາເຫິງແມ່ນບໍ່? ມາ 3 ເດືອນ 3 ອາທິດ ເດືອນໜຶ່ງ ມາເລີຍ ເປັນຫຍັງ? ອະນຸຍາດບໍ່? ຮະ? ຄັນອະນຸຍາດກໍມາ. ໃຜອະນຸຍາດດຽວນີ້? ເຈົ້າຂອງເຮືອນ ເຈົ້າຂອງເຮືອນ. ປ້າເດ້ ໃຫ້ມາບໍ່? ໃຫ້ລາວມາຢູ່ເລີຍບໍ່? ໂຢ ມາຢູ່ເລີຍນັ້ນແຫຼະເນາະ. ເອີ ຕ້ອງຖ້າອະນຸຍາດເຮືອນພຸ້ນແຫຼະເນາະ. ເຈົ້າຂອງເຮືອນອະນຸຍາດຈຶ່ງມາໄດ້ ເນາະ. ໃສ່ແປ້ງນົວບໍ່? ເຮັດກິນນັ້ນລາວ ສົມກັບລາວເປັນເຊຟເນາະ ເຮັດກິນແຊບເດ້. ນຸ່ງສິ້ນກໍເປັນອີກຕ່າງຫາກ. ດຽວອັນນີ້ມັນຮ້ອນ ຂ້ອຍເອົາໃສ່ເດີ. ເຈົ້າໄປແຕ່ງໂຕໂລດເຈົ້ານະ. ໃຊ່ບໍ່ນີ້ກະ? ນຸ່ງເຄື່ອງໃດ? ໃສ່ຫຼາຍມັນເຄັມ ເຄັມບໍ່? ເອີ ດຽວຂ້ອຍໃສ່ດອກ. ເອີ ມາແລ້ວ ສາຍດຳມາແລ້ວ ໄດ້ຜັກມາຕ້ອນອີກຕ່າງຫາກເດ້. ຫ້າມກິນເດີມື້ນີ້ເດີ ຫ້າມກິນເລີຍໄດ້ເດ້. ເງິນແລ້ວອັນນັ້ນນະ. ໃສ່ຜັກ ສາຍດຳກໍເຫັນຄວາຍແລ້ວພີ່ນ້ອງເອີຍ. ເຫັນຄວາຍແລ້ວດີໃຈແມ່ນນາຍ. ຊິໄດ້ໄປອັນ ຮືໄຮ່ນຳລະບັດນີ້. ບໍ່ ຄືໄປຜິດລົດຜິດລາງ ຄູ່ຫ້າເລີຍນີ້ ຄູ່ຫ້າ. ໂອ້ຍ ໜັກຫູເລີຍ. ເອີ ໂອ້ຍ ແກງສອງຖ້ວຍ ລາບບໍ່ນີ້ນະ? ລາບບໍ່ປ້າ? ນະ ແກງນະ. ມາແມ່ ເອົາແກງສອງຖ້ວຍສອງບໍ່? ເອີ ນີ້ຖ້ວຍຕັກແກງ. ກົດແລ້ວບໍ່? ກົດແລ້ວ ແລ້ວ. ໃສ່ເຕັມບໍ່ປ້າ? ບໍ່ ມີເຕັມກໍໄດ້. ຈັກໜ້ອຍ ເອົາເຂົ້າຜູກແຂນ ເອົາເຂົ້າລະບໍ່ຫົວໝູນະ. ເອົາເລີຍ ນະ ແກງນີ້ຄືແມ່ໄທ ຖ້ວຍແກງນະ ຖ້ວຍເປົ່ານີ້. ອ້າວ ເອົາເຮົາແລ້ວ ປັນຕິບເຂົ້ານີ້. ຕິບເຂົ້າໃຫຍ່ບໍ່? ຕິບເຂົ້າໃຫຍ່ບໍ່? ນີ້ ອັນນີ້ພາເຂົ້າຜູກແຂນ ບໍ່ແມ່ນພາເຂົ້າແລ້ວ ຜູກຄົນໄດ້ ຜູກເອົາໄປແຕ່ງໃສ່ຜ້າ. ໂອ້ ມາແມ່ ອັນຜູກແຂນ ຫົວໝູ. ໄດ້ເລີກງາມຍາມດີ ໄດ້ເວລາເໝາະ ໄດ້ບາດນີ້ໄດ້ ຜູກແຂນ ຍັງເນາະປູ່ເນາະ. ໂອ້ ຮຽງກັນຄືອີ່ຫຼີນີ້. ຜູ້ນີ້ກໍໄດ້ ເປັນເນາະ ຍັງຜູ້ໜຶ່ງພຸ້ນ ຍັງໄປລົດໄປໄດ້ອີກ. ມຶງຍັງອອກ ຊັ້ນບໍ່ແມ່ນໄປເຮືອນໄປພຸ້ນ. ເອີ ເອີ ດຽວກ່ອນເຂົ້າ ພວກເຈົ້າແລະທັງຫຼາຍ ໄປພົບຜູ້ບໍລິການລາດຊື່ນ ພໍ່ແມ່ເຖົ້າແກ່ ທີ່ພໍ່ນ້ອງໃຫຍ່ ແລ້ວມາໂຮມພາເຂົ້າເອົາຂວັນຜູກແຂນ. ເຮີ້ຍລູກ ມາແຕ່ໃສ? ໄປໄກເຕີບແລ້ວ ຈັກບ່ອນຂຶ້ນຢູ່. ແລ້ວມາຮອດ ສະຫວັນວຽງຈັນ ສະຫວັນພຸ້ນແຫຼະ ວຽງຈັນພຸ້ນລະ. ໄປເອົ້າ ບໍ່ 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 ເອົາລູກໄປ ເອີ ເອົາເຂົ້າ ໄດ້ແລ້ວ ຢູ່ຫັ້ນກໍໄດ້ ເພິ່ນກວາດມາ. ອີກກິນກໍດີເຮົາ ໄດ້ແລ້ວ ເອົາພໍເອົາ. ເອີ ໄປມື້ໃຫ້ມຶງຕ້ອງຜີປ່າ ໄປມື້ໜ້າຕ້ອງຜີປົງລົງ ໝູທົ່ງຕ້ອງຜີຫົກຄຸນ ຜີກະທຸນຕະແຄມ ນ້ອງຜີຂອງນອກບ້ານ ຜິດພາດໂອເຄ ຂໍຂີ້ຄານນ້ອງເງິນ ຂໍປາເປັນດາປອຍ ຜິດພາດໂອເຄ ຂໍກັດກັດໂຕໂຕແມ່ໄກ່ ຂໍໃຫຍ່ໂຕໂຕແມ່ຄວາຍ ຂໍຫຼາຍໆໂຕແມ່ກັບແກ່ ຂໍແຫຼໆໂຕແມ່ຫ້ອຍປັງ ຂໍສະລະງັນໂຕແມ່ກຳເນີດ ໃຫ້ໄປເກີດກຳເມືອງໃຫຍ່ ຫຼືຜີຜູ້ເນີ ເມືອງໃຫຍ່ປະຕາວັນຕົກ ນົກຂະນອນ ນົກຂະນອນ ນົກຂະຂຽວ ຜີເລມາ ຕາຜີແຕກ ມັນຂະເລົາເລັກອູແດກ ຕາຜີແຕກກະຈະກະຈາຍ ເອົາປິ່ນຕົກໄປຕົວນີ້ ກະຕຸກຕົວນີ້ ຕົວມາອອກໄປ ມີແບບມີຫງາຍຢູ່ນີ້ລະ. ອົງຜູ້ນີ້ເພິ່ນໄດ້ເຊື່ອຖືກັນມາແຕ່ກ່ອນ ນຳອັນນີ້ໃນອາມາແຕ່ບ່ອນພຸດທະອົງລົງມາແຕ່ເກດຢູ່ໃນຂົງເຂດປະເທດອິນເດຍ ອົງຜູ້ນີ້ເພິ່ນໄດ້ທີ່ໄຟເຮືອນໃຈລາວ ເຂົາຮູ້ພຸດທະເຈົ້າກາຍເປັນໜຸ່ມ ຫຼືຫົດໃຊ້ເຄື່ອງຄຳຂອງຄູນ ມັງສັງຂະຍາດ ມະນຸດ ເຈົ້າພະຊາດນິກອນ ແລະຕອນທ້າວກໍເກີດມີປັນຍາ ປັນຍາເອົາມາຫົດໃສ່ເທວະບຸດ ຫຼືເທວະດາ. ເຖິງບໍ່ເຮີ້ຍ? ຍັງບໍ່ໄດ້ນະ. ຜູກແຂນອັນຜູ້ເຖົ້າກ່ອນ. ຮະ? ເຕັງຕີນລາວ. ເອົາໃຈ ເອົາໄວ້ອັນນັ້ນ ເປັນ ບໍ່ເປັນກໍຜູກຊື່ໆກໍໄດ້ດອກ ນຶກເອົາໃນໃຈ. ບ້ານຢາເມືອງ ຂໍລະແມ່ນຳ ຜູ້ໝູ່ແຫຼະ ມາຮອດແລ້ວ. ມີໄດ້ຢາຍໃຫ້ເຂົາບໍ່ຊະ? ຍັງຢາຍ ໂອ້ ຢາຍໃນລາວ ຢາຍ. ເອົາໄປອຸກມາຕີ ເອົາໄປຕີມາຂ້າ ເອົາໄປຕີກ້າມາກອງ ເອົາຂັນໄປນີ້ຕໍ່ໄປ ໃຫ້ຢູ່ດີ ຢູ່ດີ ທຸກຊະນິດ ທຸກຢ່າງ ທຸກບໍ່ໄດ້ ທາງໄປບໍ່ມີ. ຢາຍໄປລາວ ຄັບ ມັນເປັນຫຍັງກໍຟັງຄັນເທິງໆ ທາງໃຕ້ ທາງນັ້ນ ທາງນັ້ ຜູກແຂນແມ່ ພຸ້ນ ທາງພຸ້ນ. ເນາະ ຢາກໃຫ້ຫຼາຍເດ້ ເອົາເລີຍບໍ່ນີ້ນະ ເອົາເລີຍລູກ. ເອົ້າ ກະທີ່ວ່າໃຫ້ດຽວແມ່ນບໍ່ປູ່ ນອກແນບເອື້ອນລະກະ ໃຫ້ເອົາໄວ້ຄືນວ່າ ຖ່າຍເບຍກໍບໍ່ແກະໃສ່ມືວ່າ ເອົາຖ່າຍຮູບກ່ອນລະນະ ເອົາຖ່າຍຮູບກ່ອນ ຢ່າໄປຖ່າຍຮູບກ່ອນ ວ່າເຢັນເບເຮີ ຂ້ອຍເວົ້າ ເຢັນເບກະ ພໍແລ້ວກໍໄປຫາໜໍ່ໄມ້ ໂອ້ ຍັງໄປຫາໜໍ່ໄມ້ເລີຍ ຍັງໄປແລ້ວ. ເຢັນນະ ບາບັດນະ ໂອ້ ຫຼາຍໄດ໋ ຫຼາຍບໍ່ ຫຼາຍມາປັນດຽວນະ ເຫຼືອອີກກິບບໍ່ ໂອ້ຍ ກູຊິໃສ່ໃຫ້ອີກກິບເດີນີ້ ໃສ່ດຳ ໃສ່ຄອໃສ່ແຂນເອົາຜູ້ ຕັ້ງຕົວນີ້ກ່ອນ ນີ້ເດ້ ນີ້ບ່ອນແກ້ວເບຍນີ້ ໄປປູກປະຕຸ້ຍໄປ ຫຼານນີ້ ມາລະ ອີປ້າຜູກໃຫ້ມາລະມາ ຜູ້ໃຫຍ່ ໄປເພິ່ນ ໄປ ປະຕຸ້ຍຜູກໃຫ້ອີເມແລ້ວບັດນີ້ ປຶດ ໄດ້ໃບໃຫຍ່ເນາະແມ່ ໄດ້ໃບໃຫຍ່ເນາະ ເຮັດຄືບໍ່ໄດ້ຍິນນີ້ໃດ໋. ມັນຢູ່ ພັນ 10 ພັນ ຜູ້ລະ 10 ພັນ ຄືກັນປູນນີ້ ຍົກເອົານີ້ນະ ອີເມຢ່າຜູກແລ້ວບັດນີ້ ຢາກເວົ້າແນວໃດເວົ້າພັນໜຶ່ງຫວາ ແຕ່ວ່າດຽວເບິ່ງຢູ່ໃບ 10 ບາດ ຫົວແລ້ວບໍ່ລູກ ກູຄິງກໍແມ່ນ ບໍ່ຫົວໄດ້ຍາກໄດ້ ໃຈແລ້ວເນາະ ໜູພັນກໍຍິ້ມເປີຍໆແຫຼະ ຍິ້ມເປີຍແລ້ວ ຈັກໜ້ອຍ ຈັກໜ້ອຍ ໂຍ່ເນາະ ກໍຕ້ອງຍິ້ມເປີຍໆຕົວະ ມາຈອບ ມາຈອບມາດູແນ່ ມາຈອບດູແນ່ເຮີ້ຍ ປ້າລຸງກໍໄດ້ ໝົດແລ້ວ ນະ ສາ ໂອ້ ຈັບດີໆເດີ ສາ ສາ ຄຳຄູນ ຄຳຄູນ ອ້າວ ແກະກິນມານີ້ ມາ ຜູກແຂນແລ້ວກໍບໍ່ແມ່ນເມືອໃຜເມືອມັນໃດ໋ ຜູກແຂນແລ້ວກໍຍໍເຂົ້າ ຍໍເຂົ້າບັດນີ້ ຕັກ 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 ໃສ່ລຳຕັກ ສູ່ໃສ່ຫຼາຍ ໃສ່ພໍປະມານ ເຈົ້າ ຜັກ ອັນນີ້ຜັກທີ່ ເຂົາໃສ່ ໃສ່ແລ້ວຫວາ ພໍແລ້ວ ເຂົາໃສ່ແລ້ວແຫຼະນະ ເຂົາໃສ່ແລ້ວ ເຂົາໃສ່ແລ້ວ ຈ້າ ເຮັດກິນກັບກະເປະກະປະນຳມັນນະ. ບໍ່ແລະແກງເດ້ເຮີ້ຍຜູ້. ຕອນນີ້ໃຜກໍການກິນ ຕັກອາຫານການກິນນຳ ອັນນີ້ກໍຕັກຫວານ ຂອງຫວານ. ຊິມແລ້ວບໍ່? ເອົາ ຄືໃສ່ເຕັມຖ້ວຍຄັກ. ອໍ ເຈົ້າ ເຈົ້າ ພິເສດ ເສດພະໂຕກເຮົາບັດນີ້ ຖືແນວນີ້ບໍ່ເຂົ້າໄປ? ຖືແນວນີ້ເນາະ. ຫຼາຍໂພດບໍ່? ຫຼາຍຄົນນະ ຫຼາຍຄົນກໍ ໃສ່ອັນ ບໍ່ເຮັດຄົນລະຖ້ວຍນີ້. ບໍ່ ຄົນລະຖ້ວຍເຮົາບໍ່ພໍເດ້. ໃສ່ອີກ ໃສ່ອີກອັນໜຶ່ງ. ເຈົ້າ. ໂອ້ ແມ່ນ້ອງແຕນ ສອງ ສີ່ ຫົກ ແປດ ຄ່ອຍໆ ຄ່ອຍໆ ດຽວຊິພາລົ້ມສະດຸດດຸມ. ເບກແດ່ເດີ ບ່ອນໃດມັນສະດຸດກະເບກແດ່. ໂບ່ງ ໂບ່ງ. ເປັນໃດ ເຂົາໃຫ້ເບິດຊາມເດ້ບໍ່? ເຂົາມອບໃຫ້ຊາມ. ເຮັດຄືຫູບໍ່ໄດ້ ເຮັດຄືຫູບໍ່ໄດ້ຍິນນີ້ໃດ ເຂົາໃຫ້ເບິດກະຊາມເລີຍເດ້. ກິນເຂົ້າກິນນ້ຳຮຽບຮ້ອຍພີ່ນ້ອງເອີຍ ດຽວອັນຕຽມຂອງຝາກເພິ່ນກ່ອນ. ແນວເພິ່ນຊິໄດ້ເມືອນີ້ກະ ໝາກມ່ວງກະສອບເຕັມທາງ. ເອົາເມືອພຸ້ນບໍ່? ເມືອສະວິດພຸ້ນບໍ່? ອັນນີ້ໄດ້ບໍ່? ເອົາເມືອປະເທດສະວິດພຸ້ນໄດ້ນີ້. ບໍ່ມີບໍ່ ຢູ່ພຸ້ນບໍ່ມີແລ້ວເນາະ. ດຽວປິດແນບໆດີໆກ່ອນ. ໂອ້ຍ ຫຼານກໍໄປແລ້ວ. ບໍ່ ຊິເອົາເມືອພຸ້ນ. ຊູເຮັດຂວັນຊັນໄດ້ໃດ ເຮັດມັດເຈົ້າແນວນັ້ນ. ເຮັດມັດເອົາ. ນີ້ ເລືອກເອົາແຕ່ໜ່ວຍໃຫຍ່ໆນີ້ ເອົາ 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 ເອົາບໍ່? ຂ້ອຍກໍໂທຫາເພິ່ນຜູ້ນຸ່ງເສື້ອແດງນັ້ນລືມລະ. ອ້າວ ນະ ຫາແມ່ຮັບແມ່ອີ່ຫຼ້າ. ໝາກກະທິນກໍເອົາບໍ່? ເອົາໝາກກະທິນ ໝາກກະທິນຄັນແລ້ວພໍດີກິນແມ່ງ. ເອົາໄດ້ ໂອ້ຍ ເຮົາເອງລະດົກໃຫ້ໄດ້ ໝາກກະທິນ. ເຜັດບໍ່ເຜັດເດ້ໝາກກະທິນ. ອັນນີ້ບໍ່? ໃສ່ສອງຖົງບໍ່? ເດ້ຜູ້ນະແມ່. ເອົາ ຍັງອີກບໍ່ ຕຽມນີ້ນະ? ແມ່ແຕນຫຸ່ນຖົງນັ້ນນະ ເຮົາລືມ. ໝາກມ່ວງກະໄດ້ສອງຖົງ. ອັນນີ້ແມ່ນ້ອງກິບເກັບມາມື້ນັ້ນເດ້. ໝາກກະທິນກໍມີ ຜັກນອກ ຜັກຕິ້ວ. ເຮັດກອງຂາຍກ່ອນເດີນີ້ ກອງ. ອ້າວ ຈະກອງຂາຍໄປໃສອີກ? ເພິ່ນຊິເອົາມາພຸ້ນ. ເອົາໄປໃຫ້ອີ່ແມ່ ເອົາໄປໃຫ້ອີ່ແມ່. ເຫັນແລ້ວບໍ່? ຈັກແລ້ວ ເກັບຫຼາຍແລ້ວຫວາ. ໂນ່ ອັນນີ້ນະບໍ່? ໂອ້ຍ ຮອດ ຮອດ. ຖ້າສົມມຸດວ່າເຮົາຂຶ້ນຍົນມື້ອື່ນບໍ່? ຮອດ ຂຶ້ນຍົນມື້ອື່ນນີ້ຈັກມື້ມາຮອດບັດນີ້? ມື້ດຽວ ມື້ດຽວ. ຂຶ້ນມື້ອື່ນ ມື້ຮືກໍຮອດບໍ່? ພໍດີຊະ ໄດ້ຢູ່ ໄດ້ຢູ່. ບໍ່ມັດກະຢ່າ ສົບເຂົານີ້ ນີ້ສົບກະຖົງເນາະນີ້. ເນຍ ຜັກນອກ ຜັກສົ້ມຕິ້ວ ໝາກມ່ວງ ໂອ້ ເກີຍ ຮອດຢູ່ດອກ ມັນໃບຕອງ ມັນອັນ ມັນມີໃບຕອງ ມັນຢືດໄດ້. ມັນຢືດຂຶ້ນ. ໝາກມ່ວງ ປາດໂທ້ ເປັນຕາແຊບ. ເອົາ ໃສ່ຖົງ ເຮັດຖົງໃຫຍ່ ໃສ່ບາດດຽວບັດນີ້. ຕອນມາກໍເຄື່ອງເຕັມໃນກະເປົາໜ່ອຍນີ້. ຕອນເມືອກໍຕ້ອງໃຫ້ມັນເຕັມອີກ. ເອົາຫຍັງເດ້ ໃສ່ໃຫ້ມັນເຕັມບາດນີ້. ບໍ່ເອົາຫຍັງ ບໍ່ເອົາຫຍັງບໍ່? ໄກມາ. ໂອ້ ມັນຕີນຖືກໃສ່ ເອົາມາ ມາໃສ່ໃສບັດນີ້? ໃສ່ນີ້ແຫຼະ ບໍ່ຕ້ອງດອກ. ຄືບໍ່ໃສ່ໃນໃນພຸ້ນ? ມັນຊິອ່ານຍາກນະ. ເນຍ ໂອເຄ ມາ ມາ ຊິເອົາຈັກ ໂອເຄ ຈັກຖົງບັດນີ້. ຍັງອີກ? ເບິດແລ້ວ. ເອົາ ຄືເອົາໜ້ອຍແທ້? ໝາກມ່ວງສອງຖົງ. ອໍ ຍັງຊິມາໃໝ່ອີກເນາະ. ໂອເຄ. ໂອ້ ມັນຕີນຖືກ ຢ່າມັນນະ. ອັນນີ້ນ້ອຍໆກໍມາໄດ້ນີ້ເດ້. ອັນນີ້ຂອງບັກຫຼ້າ ອັນນີ້ ພີ້ ເອົາ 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 ກິນໄດ້ ກິນໂລດ. ຕຽມຮຽບຮ້ອຍ ຂຶ້ນລົດແລ້ວບັດນີ້. ເອົາ ລົດຈັດໃຫ້ມັນເຂົ້າທີ່ແມ່ໂອ້ຍ. ຂຶ້ນລົດເມືອແລ້ວບັດນີ້ໃດ. ມາບາຍບາຍຖ້າແມ່ ບາຍບາຍແມ່ເບນພຸ້ນ. ໄປຂຶ້ນລົດ. ໄປຊ່າງແມ່ 70 80 ລົງມາເນາະ. ບາຍບາຍ ບາຍບາຍ. ປະຕຸ້ຍເມືອແລ້ວລະ ປະຕຸ້ຍເມືອແລ້ວ. ອ່ະ ຕອນນີ້ແມ່ຕຸ້ຍກໍເມືອຮຽບຮ້ອຍພີ່ນ້ອງເອີຍ ແມ່ນ້ອງກິບກໍໄປຫາຊ່ວຍວຽກຊ່ວຍການກັນສາກ່ອນ. ໂອເຄ ຄລິບນີ້ເອົາສ່ຳນີ້ກ່ອນ ຄລິບໜ້າພໍ້ແມ່ນ້ອງກິບໃໝ່ເດີ. ກໍຂໍຂອບຄຸນ FC ທຸກຄົນທີ່ເຂົ້າມາໃຫ້ກຳລັງໃຈຊິດອກພີ່ນ້ອງ. ຄລິບໜ້າພໍ້ກັນໃໝ່.